ພີ່ນ້ອງເອີຍ. ໄປເກັບກາເຟ ຄົນເຕັມ ບໍ່ຈັກຮຸ່ນໃດກະບະ ພີ່ນ້ອງເອີຍ. ຕອນເຊົ້າມາທີ່ເມືອງທ່າແຕງ ໂທ້ ລົດຊົນລະວົນນີ້ເນາະ ມີແຕ່ເກັບກາຟົງກາເຟໝົດເດ້ພີ່ນ້ອງນີ້. ຮຸ່ນໃດເຕັມ ຄົນ ພີ່ນ້ອງເອີຍ. ຕອນເຊົ້າມານີ້ ມີແຕ່ລົດຮຸ່ນໃດ ຄົນ ພີ່ນ້ອງເອີຍເນາະ ຄົນຂຶ້ນລົດໄປເກັບກາຟົງກາເຟ ຕອນເຊົ້າໆ ພີ່ນ້ອງເອີຍເນາະ. ພາບບັນຍາກາດຢູ່ທີ່ເມືອງທ່າແຕງ ພີ່ນ້ອງເອີຍເນາະ. ຄວາມຫຼາຍຄົນກໍໄດ້ ຫັນໜ້າຫັນຕາມາທາງນີ້ ພີ່ນ້ອງເອີຍເນາະ ບໍ່ທັນສວຍໜ້າສວຍຕາ. ມາຕະຫຼາດຕະລີ ພີ່ນ້ອງເອີຍເນາະ ຊື້ເຄື່ອງຊື້ຂອງກຽມໄປສວນກາຟົງກາເຟ ພີ່ນ້ອງເນາະ. ໃຫ້ທາງບ່າວຕູນເພິ່ນໄປຊື້ສັງກະສີ ບ່າວນົງກະຊິເຂົ້າໄປສວນກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ຕອນເຊົ້າໆ ພີ່ນ້ອງ ພາບບັນຍາກາດທ່າແຕງ ດອກກຳນັນ ເອີ້ນວ່າຊາວສວນກາຟົງກາເຟ ໄປເກັບກາເຟ ພີ່ນ້ອງເອີຍເນາະ. ຄັນວ່າມາຕອນເຊົ້າກວ່ານີ້ແຮງຫຼາຍເດ້ພີ່ນ້ອງ ບ່າວນົງມານີ້ຢາກສວຍແລ້ວເນາະ. 7 ໂມງແລ້ວເດ້ ສວຍແລ້ວກໍເລີຍຄົນບໍ່ຫຼາຍປານໃດເນາະ. ທາງພັນລະຍາເພິ່ນໄປເກັບ ໄປຊື້ເຄື່ອງນີ້ເນາະ ຊື້ເຄື່ອງຊື້ຂອງ ລົດ ກາເຟ. ໂອ້ ເຕັມ ຈັກລົດຈອກລົດຈັກ ຄົນໆ ພີ່ນ້ອງເອີຍ ໄປເລີຍ. ອັນນີ້ແມ່ນລົດກຳນັນ ບ້ານໜອງເມກນີ້ຫຼາຍ ລົດກຳນັນ. ຊື້ແນວຢູ່ແນວກິນກ່ອນ ພີ່ນ້ອງເອີຍ. ໄປທາງໃດແມ່ນໂມະໄປບັດນີ້. ໄປຊື້ປາໄປກ້ອຍກ່ອນ. ມາເຊົ້ານີ້ມັນຫຼົງ ອັນນີ້ກໍຍັງວ່ານີ້ຮະ ພໍ່ເຖົ້າຫາກໍມາໃຫ້. ຊື້ຫຍັງ? ຫຼົງໄປເຮືອນພຸ້ນ. ຊື້ຫຍັງ? ແຕ່ວ່າຂ້ອຍບໍ່ມາເຊົ້າ ຊື້ເຊົ້າ ຂ້ອຍມາເຊົ້າ. ພີ່ນ້ອງ ເຫັນໝູ່ມື້ໜຶ່ງ ຄົນບໍ່ຫຼາຍແລ້ວ ເລີ່ມເຂົ້າເມືອໝົດແລ້ວ ພີ່ນ້ອງ. ຝາກ ມາຊື້ປາກ່ອນ ມີເຮັດກອກເຮັດກ້ອຍ. ເບິ່ງຕິ 25,000 ກໍບໍ່ຫຼຸດ. ປາກົດ ຈັບກ່ອນ ໂລເທົ່າໃດນະພຸ້ນ? ບໍ່ເປັນ 25 ລູກ ເອົາມາພີ້ນຳລະ 30 ເອົາເທົ່າໃດເດ້? ປາ ປາ ຜູ້ຊາຍລະນີ້ ຊື້ຫຍັງ ຊື້ຫຍັງກິນ? ຜູ້ຍິງນະ ຈັກປີຊາຍ ຂ້ອຍຖາມເຈົ້າກ່ອນ. ປີໜຶ່ງໄດ້ແຕ່ຕົວນ້ອຍຂະໜາດ ນ້ອຍນະ ປາເຄິ່ງ. ຮູ້ທີ່ບໍ່ 15 11 ເລີຍ. ມາຊື້ປານິນ. ແລ້ວເຂົາຊິຍ່າງບໍ່ໄດ້ ເຂົາຊິຮ້າຍເຂົາອີກ. ຊື້ກົບແດ່. ຊື້ເທົ່າໃດລະ? ໂລເທົ່າໃດ? ໂລແສນໜຶ່ງ. ເອົາໂລໜຶ່ງ. ເອົາຕົວນ້ອຍຕົວໃຫຍ່? ຕົວໃຫຍ່. ໃຫຍ່ມັນເລີຍພໍສີ່ໂຕ. ເອີ ເອີຍ ຕົວໃຫຍ່ ຕົວໃຫຍ່ ໄປນຳໝູ່ແດ່. ເອີ ຕົວແຊບຕົວນົວ. ມັນໄດ້ສີ່ໂຕນີ້ແຫຼະ ມັນຊິໄດ້ບໍ່? ມັນຢາກໄດ້ແຕ່ສາມຫັ້ນນະ ດຽວນີ້ກົບຫັ້ນນະ. ສາມສີ່ໂຕ ສີ່ໂຕ ໂຕລະແສນ. ເອົາກິນໂຕດຽວກໍກຸ້ມໝົດເຮືອນ ເຮັດປົ່ນນີ້ບໍ່ໝົດດອກໂຕດຽວນີ້. ເອີ ອອມໄປຜັກໄປເນື້ອ ຊິອອມຊິຫຍັງຫັ້ນແຫຼະ. ຖ້າເພິ່ນໄປຊື້ຫຍັງເນາະ. ໂອ້ຍ. ຊື້ຫຍັງເອີຍ? ຕຳໝາກຖົ່ວ. ຕຳໝາກຖົ່ວ ວ່າຊິເຮັດກ້ອຍປາ. ບໍ່ ຍັງ ຈະໄປຊື້ຢູ່. ກົບຊື້ໃຫ້ແມ່. ໄປຊື້ເມືອບ້ານຍ່າບໍ? ໄປຊື້. ສະບາຍດີລູກ. ບໍ່ໄດ້ຍິນຊ້ຳ ເວົ້າຄ່ອຍແທ້. ເອີ ຊິຊື້ປາເອົາເຮັດກ້ອຍ. ຊື້ຜັກກ່ອນຕິ ຊື້ຜັກຕິ ຜັກຫອມເປກັບຫອມ ຫອມເປຍັງຢູ່ເຮືອນ. ໝົດແລ້ວ. ຮະ? ໝົດແລ້ວ ຍັງໜ້ອຍດຽວ ຂ້ອຍຊິຕົ້ມປາ. ເດ້ ເອົາ ເອົາຕິ ຫອມເປ ຜັກແພວມີບໍ່? ຫ່າງເລີຍພີ່ນ້ອງເອີຍ ຄົນເມືອໝົດ. ເອີ ເອົາຜັກບົວ ເອົາ ຜັກບົວມາ. ໝາກເລັ່ນນີ້ເດ້. ໝາກນາວ. ເອົາ 5,000. ໝາກນາວໜ່ວຍເທົ່າໃດ? ສາມໜ່ວຍຫ້າ. ສາມໜ່ວຍ. ຜັກສະຫຼອກສະຫຼັດມີເນາະ. ຜັກກາດ. ເອີ ຜັກສະຫຼອກສະຫຼັດພີ່ນ້ອງ. ນີ້ເດ້ຜັກ ກັບໃດ. ສະບາຍດີເດີ FC ມັນຊື້ໝໍ້ໜຶ່ງ. ຮະ? ມີໝໍ້ຕົວນີ້ ໃຫຍ່ໂພດໝໍ້. ເອົາຕົວນັ້ນຕົວນີ້ ຊີ້ນໝາກຫຸ່ງກໍມີຢູ່ ໝາກເຜັດດິບນີ້ເດ້ ໝາກດິບ. ພິກຕົວໃດ? ເອົາເລີຍນະ. ຂ່າມີແລ້ວ. ສະຫຼັດກອບນີ້. ນະ. ເອົາບໍ່ສະຫຼັດ? ເອີ ເອົາປະມານ 10,000. ເອົາ 10,000. ອັນນີ້ເດ້ ຜັກຫອມປ້ອມນີ້ ເອົາ 5000 ພໍໄດ້ຊອຍມັນຫອມ ແລ້ວກໍຫອມປົ່ນນີ້ ຫອມປົ່ນນີ້ພີ່ນ້ອງເອີຍເນາະ. ເພງ ເປີດເພງເລາະເລີຍເນາະ ພີ່ນ້ອງເອີຍ. ແນວລະຫ້າ ຫອມປົ່ນຫ້າ ຫອມປ້ອມ 5000 ພີ່ນ້ອງ. ກ້ອຍ 20,000. ຂອບໃຈ. ໄປພີ່ນ້ອງເອີຍ ສວຍແລ້ວບັດນີ້. ຊື້ຫຍັງກິນຕອນເຊົ້າ? ໄປຊື້ຢູ່ຮ້ານຢູ່ແຫຼະ. ໄປພີ່ນ້ອງ ຢູ່ຂອງກູຂອງກິນຮຽບຮ້ອຍແລ້ວ ໄປຊື້ປາກ່ອນ. ຫາຫຍັງ? ມາຊື້ເຄື່ອງໄປຂາຍ. ຊື້ເຄື່ອງໄປຂາຍ. ຮະ? ໂອ້ຍ ຊື້ໝໍ້ແຫກ. ໄປພີ່ນ້ອງເອີຍ. ໄດ້ແລ້ວບໍ່ບັດ? ຈະນອນໄດ້. ໄປພີ່ນ້ອງເອີຍ. ອ້າ ມັນໃຫຍ່. ໄປເຮັດຢູ່ເຮັດກິນກ່ອນ ກິນເຂົ້າເຊົ້າ ໄປຊື້ຂອງກິນເອົານະ. ຄົນມາຫຼາຍເຕີບບໍ່? ເຫັນໝໍໂກະ ແລ້ວກໍໝໍປິວນະ ສີ່ຫ້າຄົນ ຫົກເຈັດຄົນໄດ້ມື້ນີ້. ໄປໄວ້ເຄື່ອງກ່ອນເນາະ. ໄປພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ນ້ອງມາແລ້ວບໍ່? ຊິມາແລ້ວ ໄປຊື້ປາກ່ອນພີ່ນ້ອງເອີຍ ປານິນໄປກ້ອຍຢູ່ສວນກາເຟ. ທີແລກຝົນບໍ່ຕົກຄືນນີ້ເນາະ ທາງຂຶ້ນກໍງ່າຍແດ່ພີ່ນ້ອງ ແຕ່ກໍຕ້ອງຍູ້ແຫຼະ ງ່າຍບໍ່ງ່າຍກໍຍູ້ເອົາແຫຼະ. ບ່າວນົງເອົາລົດອອກໄປ ແລ້ວກໍອອກໄປ ອອກແຕ່ສວນໄປກໍປະມານ 10 ປາຍຫຼັກພຸ້ນແຫຼະພີ່ນ້ອງເອີຍ ກັບໄປກັບມາ. ໂອເຄ ຊື້ຂອງກິນກ່ອນ ກົດ ພີ່ນ້ອງເອີຍ ກິນເຂົ້າກິນນ້ຳບາດ. ຜັກຕົວນີ້ເອົາໄປໄວ້ກ່ອນເດີ ຈະບໍ່ລືມເດ້ ຈະບາດນີ້. ຜັກຊີ ເອົາໄວ້ກ່ອນນະ. ເອົາມ້ຽນໃສ່ກະຕ່າກ່ອນ. ນ້ອງເອີຍ ໃສ່ກະຕຸກກະຕ່າ. ໃສ່ຖ້ວຍໃສ່ຫຍັງກິນ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ບ່າວນົງກະຊິເດີນທາງໄປສວນກ່ອນ ພີ່ນ້ອງເອີຍເນາະ. ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຂອບໃຈ ຂອບຄຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບບ່າວນົງແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ສິ່ງນັ້ນດັ່ງສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ຕະຫຼອດປີຕະຫຼອດຊາດເດີ. ຢ່າເຈັບຢ່າຈົນ ພ້ອມກັບຄອບຄົວ ພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປທ່ຽວເບິ່ງຕະຫຼອກຕະຫຼາດມື້ໜຶ່ງພີ່ນ້ອງເອີຍ.